ສູ່ມື້ນີ້ ຜູ້ໃດຈະເອົາຊີວິດຂ້ອຍໄປນິນທາ ໄປກ່າວຫາ ໄປໃສ່ຮ້າຍປ້າຍສີແບບໃດ ໄປເວົ້າວ່າຂ້ອຍບໍ່ດີ ວ່າຂ້ອຍຊົ່ວສ່ຳໃດກໍຊ່າງ ຂ້ອຍກໍບໍ່ສົນໃຈຫຼອກ ເພາະມັນບໍ່ມີປະໂຫຍດກັບຊີວິດຂ້ອຍ. ຂ້ອຍເອົາເວລາທຳມາຫາກິນ ຫາລ້ຽງຄອບຄົວ ດູແລພໍ່ແມ່ ແລະ ລູກເຕົ້າຂອງຂ້ອຍດີກວ່າ ຍັງຊິມີປະໂຫຍດກວ່າຊີວິດຂອງຂ້ອຍ. ແມ່ນມັນລົ້ມໄດ້ມື້ໜຶ່ງ ມັນອາດຊິລຸກຂຶ້ນຢືນໄດ້. ມື້ນີ້ອາດຊິບໍ່ມີຫຍັງ ເງິນໃຊ້ບໍ່ພໍໃຊ້ຈ່າຍ ຍັງສັກໜ້າບໍ່ເຖິງຫຼັງ, ແຕ່ຫວັງເລິກໆວ່າໃນອະນາຄົດມັນຕ້ອງດີຂຶ້ນກວ່ານີ້. ມີສ່ຳນີ້ກະກິນສ່ຳນີ້, ບໍ່ເດືອດຮ້ອນຜູ້ໃດ, ແຄ່ນັ້ນກໍພໍແລ້ວ.